ແລ້ວ ດຽວນີ້ເຮົາກໍມາເບິ່ງກັນໃນຕອນກາງຄືນສ່ຳນັ້ນແລ້ວ. ຊ່ວງນີ້ເພິ່ນກຳລັງຊ້ອມໂດຣນ ໄອ້ພີ່ຈີນເພິ່ນມາຊ້ອມໃຫ້ ເພິ່ນມາເຮັດໃຫ້ປະຈັກນີ້ນະ ຊ້ອມໂດຣນຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ. ຄືວ່າໂດຣນນີ້ຫຼາຍລຳຫຼາຍ ບໍ່ຮູ້ວ່າມີຈັກລຳເລີຍນີ້ນະ ຫຼາຍຮູບຫຼາຍແບບເນາະ. ຜູ້ພາກນີ້ກໍໜາວແຮງຊ່ວງນີ້ ມືກະສັ່ນດຶກໆໆໆເດ້ ຖ່າຍເອົາກໍໄດ້ ຕາຕີໄປ. ເອົ້າ ຮັບຊົມຮັບຟັງກັນໄປເບິ່ງນຳກັນເດີ ຈັກເພິ່ນຊິຈັດມື້ໃດ ເພິ່ນຖືກວັນທີ 2 ທັນວາເລີຍ ບໍ່ຈັກລາວຊິເຮັດ ເບິ່ງເພິ່ນຊິເຮັດນີ້ນະ. ນີ້ມີທັງຊ້າງອີກ ຊ້າງແມ່ລູກ. ກໍຖືວ່າເຮັດມາໄດ້ດີ ງາມຢູ່. ເປັນທຸງຊາດນະ ເປັນທຸງຊາດຂອງລາວ ຄົບຮອບ 50 ປີຢ່າງສຸດໃຈ ວ່າຊົມເຊີຍ ອັນນັ້ນກໍໄດ້. ງາມ ດີກວ່າຈູດພຸອັນນີ້ນະ ມັນມົນດີ ແຖມວ່າບໍ່ສິ້ນເປືອງອີກ ໃຊ້ໄດ້ຫຼາຍເທື່ອ. ເອົາ ແລ້ວກໍຈົບລົງ ແຕ່ກໍຫຼາຍກວ່ານີ້ດອກ ມາຖ່າຍບໍ່ທັນ. ເປັນໄງເບິ່ງເພິ່ນຊ້ອມແລ້ວ ແລ້ວກໍມື້ໃດເພິ່ນຈ້າງ ເພິ່ນຊິແຈ້ງຕິບໍ່ ເພິ່ນໂຊ ເພິ່ນຊິແຈ້ງຕິບໍ່. ເອົາ ນັ້ນແຫຼະ ແລ້ວລົງສະໜາມແລ້ວ. ເຂົາບໍ່ໃຫ້ເຂົ້າໄປໃນເນາະຫວາ? ບໍ່.